ນ້ອຍກຳລັງ ອາຍຸຈັກປີລະນ້ອງ? ບໍ່ຮູ້ ບໍ່ຮູ້ ຖາມແມ່ຂ້ອຍກໍບໍ່ຮູ້ ໂດຍ ໂດຍ ອາຍຸຂ້ອຍກໍຍັງບໍ່ຮູ້ ບໍ່ຮູ້ຊ້ຳອາຍຸເຈົ້າຂອງກໍ ເຈົ້າຂອງຕົວເອງກໍຍັງບໍ່ຮູ້ ໂດຍ ຄິດວ່າເຈົ້ານີ້ຢູ່ກັບແມ່ໃດ ເຈົ້ານີ້ຢູ່ກັນແຕ່ກັບໄອ້ ຢູ່ກັບອ້າຍ ຢູ່ກັບອ້າຍກັບນ້ອງເນາະ. ເນາະ ພີ່ນ້ອງເອີຍ ເປີດຄລິບເປີດພາບມາມື້ນີ້ກໍຢູ່ທາງບ້ານເຮືອນສາວເພັດ ແມ່ຮ້າງລູກສາມເນາະ ພີ່ນ້ອງເອີຍ. ຫຼັງຈາກທີ່ບ່າວໄລຊື້ເຂົ້າຊື້ຫຍັງມາໃຫ້ທາງເພິ່ນແລ້ວ ກະມື້ວານນີ້ກະບໍ່ໄດ້ເຂົ້າມາຫາເພິ່ນເນາະ ພີ່ນ້ອງ. ດຽວຊິເຂົ້າໄປອັບເດດເບິ່ງກ່ອນ ພີ່ນ້ອງເອີຍ ເປັນຈັ່ງໃດເນາະ ໄປຫາວຽກຫາງານໄດ້ລະບໍ່ເນາະ ພີ່ນ້ອງເອີຍ. ວ່າໄປຫາສະໝັກງົງສະໝັກງານ ໄດ້ມີວຽກມີງານເຮັດລະບໍ່ ຫຼືຈັ່ງໃດເນາະ ພີ່ນ້ອງເອີຍ. ເອົາ ກ່ອນອື່ນກະກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າ ພີ່ນ້ອງເອີຍ. ໄປ ດຽວເຂົ້າໄປຫາທາງສາວເພັດເພິ່ນກັນເລີຍເນາະ ພີ່ນ້ອງເອີຍ. ຈັກເພິ່ນເຮັດຫຍັງຕຶ້ມຕຶ້ມຢູ່ພຸ້ນ ພີ່ນ້ອງເອີຍ. ຜ່າພື້ນເນາະ ແກງໜໍ່ໄມ້ບໍ່ນີ້ເນາະ ຫຼືຈັ່ງໃດ ພີ່ນ້ອງເອີຍ. ໂອ້ ຜ່າພື້ນຕຶ້ມໆຢູ່ເນາະ. ເທີ ສະບາຍດີເດີແມ່ເດີ. ໂດຍ ໂດຍ ເທີ ແກງຫຍັງນີ້ນະ? ແກງໜໍ່ໄມ້ ແກງໜໍ່ໄມ້. ໂດຍ ໂອ້ ແກງເປັນຍອດເລີຍເນາະ. ໂດຍ ແບບບໍ່ໄດ້ເນາະ. ໂອ້ ຜ່າກັນເນາະ. ໂອ້ຍ ສຽວເດ້ ຂ້ອຍຢູ່ຂ້າງຫຼັງພີ້ແຫຼະ. ໂດຍ ສະບາຍດີເດີ. ໂດຍ ສະບາຍດີ. ໂອ້ ຂ້ອຍຂໍຢູ່ພັງນີ້ເດີ. ໂດຍ ມັນຮ້ອນພັງໄງ. ໂອ້ຍ ຕາຍ ຮ້ອນເນາະ. ໂດຍ ນັ່ງເຝົ້າໄຟຢູ່. ເປັນໃດ ໄປສະໝັກງານ ມີເພິ່ນຮັບແລ້ວບໍ່? ຮັບແລ້ວ ບໍ່ ແມ່ຂ້ອຍບໍ່ໃຫ້ໄປ ໄກໂພດ. ຢູ່ໃສຫັ້ນນະ? ຢູ່ວຽງຈັນ. ຢູ່ວຽງຈັນພຸ້ນ? ໂດຍ. ໂອ້ ບໍ່ ແຖວເຊໂປງເຊໂປນນີ້ບໍ່ມີເລີຍບໍ່? ມັນບໍ່ມີນະ. ມັນບໍ່ມີ. ໄປແລ້ວ. ໂດຍ. ຂ້ອຍໄປແລ້ວ. ໂດຍ ໂດຍ ໂດຍ. ບໍ່ຂີ່ຂ້ອຍແລ້ວໄປ. ແຕ່ບໍ່ມີເນາະ. ໂອ້ຍ ແລ້ວຊິໄປທາງໃດ? ຊິໄປສະໝັກທາງໃດບັດນີ້ຄະ? ຄັນແມ່ບໍ່ໃຫ້ໄປຢູ່ວຽງ. ແມ່ໃຫ້ໄປສັກໄຮ່ອີກ. ໄປເຮັດໄຮ່. ໂດຍ. ປູກເຂົ້າປູກໄຮ່ ບັດຢູ່ເຮັດຢູ່ໃນສວນນີ້ແຫຼະເນາະ. ບໍ່ໄດ້ໄປໃສຄືເກົ່າເນາະ. ໂດຍ. ເງິນອ້າຍມາໃຫ້. ຊິ ພັນ ອໍ ແສນໜຶ່ງ. ອໍ ບໍ່ຊຽງບໍ່? ໂດຍ. ຊິເອົາໄປຫຍັງຫັ້ນນະ? ເອົາໄປຊື້ຫຍັງນະ? ຊື້ຢາສູບ. ຊື້ຢາສູບ. ແມ່ສູບຢາບໍ່? ໂອ້ຍ ແຕ່ກ່ອນ ແຕ່ເກົ່າ ແຕ່ຊາດ. ໂດຍ. ແບບ ເຮັດວຽກເຮັດງານບໍ່ມີຢານີ້ ໂອ້ຍ ເມື່ອແລ້ວ ກັບ ໄດ້. ຕ້ອງສູບຢາເນາະ. ນັ້ນແຫຼະ ແຕ່ຣັງຂອງພະເຈົ້າ. ຊ່ຳສະບາຍແລ້ວ ເຂົາສູບ. ສູບ. ໂອ້ຍ ເກັ່ງອີ່ຫຼີ. ຖ້າຜູ້ຊາຍ. ເຈົ້າເອີຍຫະ? ຂ້ອຍກໍບໍ່ໄດ້ສູບ. ບໍ່ໄດ້ສູບ ຫຼືຄິດວ່າສູບ. ແມ່ຂໍກໍໃຫ້. ແມ່ກໍອາໄສນຳລູກນີ້ແຫຼະເນາະ. ໂດຍ. ເຂົ້າກິນກໍເຈົ້າມາໃຫ້ມື້ນັ້ນນະ ລາວກໍມາເອົາຢູ່ນີ້ກິນນະ. ໃຜ? ແມ່ຂ້ອຍນີ້. ເອົ້າ ລາວບໍ່ໄດ້ຢູ່ນຳເຈົ້າບໍ່ຊະ? ບໍ່ ລາວຢູ່ຕ່າງກັນ. ໂອ້ ກໍໄດ້ຜົວໃໝ່ ຜົວໃໝ່ເລີຍ ພໍ່ໃໝ່. ແມ່ເຈົ້າເພິ່ນເອົາຜົວແລ້ວບໍ່? ໂດຍ ຜົວ. ເສຍໄປແລ້ວ. ໃສເຮືອນ ເຮືອນເພິ່ນຢູ່ໃສນະ? ພຸ້ນ ຢູ່ເທິງ ຢູ່ເທິງພຸ້ນ. ໂດຍ. ອໍ ຂ້ອຍຄິດວ່າແມ່ເຈົ້ານີ້ຍັງຢູ່ນຳເຈົ້າໃດ. ບໍ່. ໂອ້ ໂດຍ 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 ເພາະວ່າມາແຕ່ລະເທື່ອກໍຄືເຫັນເພິ່ນຢູ່ນີ້ຫັ້ນນະ. ບໍ່ ເວລາເຂົາກິນເຂົ້າກໍເຂົາເອົາຢູ່ນີ້. ກິນເຂົ້າກິນນ້ຳກໍມາເອົາຢູ່ນີ້. ໂດຍ. ອາໄສນຳເຈົ້ານີ້ແຫຼະເນາະ. ໂດຍ. ໂດຍ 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 ຂ້ອຍຄິດວ່າແມ່ເຈົ້າຢູ່ນຳເຈົ້າແຫຼະ. ບໍ່. ເພາະວ່າເພິ່ນເອົາແຕ່ດົນນະບໍ່? ດົນແລ້ວ ເປັນປີແລ້ວ. ເພາະວ່າມາມື້ນັ້ນຄືຈັ່ງວ່າເຫັນນັ່ງຢູ່ນີ້ ມື້ທີ່ວ່າເຈົ້າໄປດອງຫັ້ນກະ ລາວກໍຢູ່ນີ້ຫັ້ນນະ ຂ້ອຍຄິດວ່າລາວຍັງບໍ່ໄດ້ມີຜົວເດ້. ໂອ້ ລາວມີຜົວແລ້ວເນາະ. ໂດຍ. ຜົວເພິ່ນນະ ມັນສູບຢາ ຄົນນີ້. ອໍ. ຜູ້ດຽວລາວ ເຮັດກິນເຮັດຫຍັງ. ແລ້ວຢູ່ນຳຂ້ອຍກະຜິດກັນ. ອໍ. ພໍ່ ຄືວ່າແລ້ວ ພໍ່ເປັນພໍ່ນ້າເນາະ. ໂດຍ. ຢູ່ນຳກັນກະຊິມີປາກສຽງກັນ. ໂດຍ. ພີ່ນ້ອງກໍຕ້ອງແຍກກັນຢູ່. ແບບຂ້ອຍກະຫາເງິນນະລ້ຽງລາວກໍມັນບໍ່ໄດ້ດອກ. ໂດຍ. ລາວສູບນັ້ນສູບນີ້ ມັນບໍ່ຫາເງິນເນາະ. ແມ່ນໆ ມີແຕ່ກິນບໍ່ຫາ ກໍມີແຕ່ມາຜານ ກະມັນກໍບໍ່ໄດ້ແລ້ວເນາະ. ກິນແລ້ວກໍນອນ ນອນແລ້ວກໍກິນ. ໂດຍ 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 ໂດຍ. ແບບວ່າເຂົາເວົ້ານຳແມ່ວ່າ ຢູ່ຕ່າງກັນແມ່ເອີຍວ່າ. ເວລາເຈົ້າຢາກກິນອາຫານນະ ກິນເຂົ້າມາເອົາຢູ່ນີ້. ເຂົ້າທີ່ວ່າຂ້ອຍຊື້ມາໃຫ້ມື້ນັ້ນກໍຕ້ອງແບ່ງໄປພຸ້ນອີກ. ໂດຍ. ໂດຍ ໂດຍ ເຮັດຈັ່ງໃດຊະເນາະແມ່ເນາະ. ໂດຍ. ປະຖິ້ມບໍ່ໄດ້ພີ່ນ້ອງເອີຍ ຈັ່ງໃດເພິ່ນກໍເປັນແມ່. ໂດຍ. ປະບໍ່ໄດ້ດອກແມ່. ໂດຍ. ແມ່ລ້ຽງແຕ່ເກີດນະ. ໂດຍ. ຈັ່ງໃດເພິ່ນກໍແມ່ເຮົາ. ໂດຍ. ໂດຍ ໂດຍ. ກຽດກໍກຽດນຳພໍ່ເນາະ ແມ່ບໍ່ກຽດເນາະ. ໂດຍ. ແມ່ມັນບໍ່ຮູ້ຫຍັງເນາະ. ໂດຍ. ມັນລ້ຽງລາວມາເປັນໃຫຍ່ຊ່ຳນີ້ນະ. ໂດຍ. ໄດ້ຜົວ ແລ້ວກໍປະລາວບໍ່ໄດ້ດອກ. ແມ່ນໆ ໃຜຊິປະພໍ່ປະແມ່. ໂດຍ. ຂ້ອຍຫາຊິຮູ້ໄດ້ນີ້. ລາວຢາກໄດ້ໃໝ່ກໍໃຫ້ເຂົາໄດ້ ເຂົາບໍ່ຫ້າມດອກ. ໂດຍ. ຂ້ອຍກໍຄືກັນເນາະ. ໂດຍ ແມ່ນ ເຈົ້າຄືກັນນະເນາະ. ໂດຍ. ສົມມຸດເຈົ້າຢາກໄດ້ຜົວນີ້ ແມ່ ແລະແມ່ຫ້າມ ເຈົ້າຊິຟັງບໍ່ຊະ? ໂດຍ. ໃນເມື່ອມັກແຫຼະ. ແນວນັ້ນນະ. ເປັນແນວນັ້ນແຫຼະ. ອໍ ຄືເຮືອນນີ້ນີ້ຄ້ຳໄວ້ບໍ່? ຢ່າຂ້ອຍຖາກ ໂອ້ ມາ ພີ່ນ້ອງ ຖາກເບິດໄດ້ນີ້ແຫຼະ ຂ້ອຍຖາກເລີຍ. ອັນນີ້ນະ ເຮືອນນະ. ໂດຍ. ອັນນີ້ນະ. ໂດຍ ຂ້ອຍຖາກມາ. ຖາກກາບອອກແລ້ວກໍເອົາໄມ້ມາໃສ່. ໂດຍ. ມາປູກເຮືອນ. ໃຜຈະເຮັດໃຫ້ເຮືອນ? ໃນບ້ານນີ້. ອໍ ພີ່ນ້ອງກັນນີ້ ຄົນໃນບ້ານນີ້ເຮັດໃຫ້ເນາະ. ໂດຍ. ເຮົາມາຊ່ອຍກັນ. ເປັນຈັ່ງໃດ ນ້ຳໃນຍັງໄປຕັກຢູ່ຫ້ວຍຄືເກົ່າບໍ່? ຕັກຄືເກົ່າແຫຼະ ນ້ຳກິນນະນະ. ຂ້ອຍໄປຕັກຢູ່ຫ້ວຍ ແລະນ້ຳມາກິນລະໄມ້ລະ ໜຶ້ງເຂົ້າ ແລ້ວກໍໄປຕັກນຳແມ່ຂ້ອຍຢູ່ເຂົ້າຫຼັງນັ້ນແຫຼະ. ອໍ ເຂົ້າ ໄປຕັກຢູ່ເຮືອນແມ່ເຈົ້າບັດ? ໂດຍ. ອໍ ຫຼັງນີ້ ອອກຈາກນີ້ແລ້ວໄປເຂົ້າຫຼັງນັ້ນ. ໂດຍ. ມັນ ບໍ່ ໄປເຝົ້າເຮືອນເຈ້ນະ. ເຈ້ຕັ້ງເຮືອນກໍ່ນະ ແມ່ຂ້ອຍເຝົ້າລ້າໆນະ. ໂອ້ ເຝົ້າລ້າໆ. ໂດຍ ເຝົ້າຢູ່ດິນນີ້ນະ. ເບິ່ງແຍງດິນນີ້ນະ. ເບິ່ງແຍງດິນໃຫ້ ໂດຍ ເອົານ້ຳນຳເພິ່ນມາໃຊ້. ໂດຍ. ແຕ່ເພິ່ນບໍ່ໄດ້ໃຫ້ເສຍຊ່ອຍບໍ່? ເພິ່ນເສຍໃຫ້ແຫຼະ. ເພິ່ນເສຍໃຫ້. ໂດຍ. ອໍ ແຕ່ວ່າມັນກໍໄກຄືເກົ່າເນາະ. ໂດຍ. ແຕ່ວ່າຢູ່ນີ້ບໍ່ໄດ້ໃຊ້ແລ້ວເນາະ. ໂດຍ. ເພິ່ນບອກວ່າໃຫ້ລູກເຈົ້າມາຕັກແລະນຳຂ້ອຍ. ຂ້ອຍບອກແມ່ຂ້ອຍ. ໂດຍ ໂດຍ ໂດຍ. ແມ່ຂ້ອຍເຝົ້າເຮືອນ ເຝົ້າດິນເຝົ້າເຮືອນນະນະ. ໂດຍ ເບິ່ງແຍງເຮືອນ ເບິ່ງດິນເຮືອນນະ ເບິ່ງ. ໂດຍ. ເພາະວ່າທາງແມ່ເຈົ້າເພິ່ນກໍມີພະຄຸນນະ ເວົ້າງ່າຍໆກັນເນາະ ທີ່ເບິ່ງແຍງດູແລດິນໃຫ້ພີ່ນ້ອງ. ເຮືອນແມ່ຂ້ອຍຢູ່ຕ່າງໆແຕ່ເຮືອນກໍ່ ມັນບໍ່ໄດ້ໃຫຍ່ລະ ຊ່ຳນີ້ນ້ອຍໆ. ໂດຍ. ນ້ອຍໆ. ໂດຍ ໂດຍ. ມັນຢູ່ຕ່າງແຕ່ເຮືອນກໍ່ ເຈນັ້ນນະ. ເພິ່ນຢູ່ບ້ານໃດນະ? ເພິ່ນນະ ໂດຍ ພຸ້ນ ຢູ່ວຽງຈັນ ຢູ່ສະຫວັນນະ. ແຕ່ວ່າບ້ານເຮືອນທີ່ເພິ່ນປຸກຢູ່ດຽວນີ້ ເພິ່ນປຸກຢູ່ໃສນະ? ລາວປຸກປະແລ້ວ. ເພິ່ນປຸກປະຢູ່ໃສນະ? ປະຢູ່ແມ່ຂ້ອຍເຝົ້າ ແມ່ຂ້ອຍເບິ່ງແຍງກັນຫັ້ນແຫຼະ. ຢູ່ບ້ານນະ ຢູ່ບ້ານນີ້ບໍ່? ເອີ ບ້ານນີ້ແຫຼະ. ໃຊ່ເຮືອນເພິ່ນຢູ່ໝ່ອງໃດນະ? ຢູ່ພຸ້ນ. ໂອ້ ກໍຄືເກົ່າແລ້ວເນາະ ໄປຕັກບັກໄກໆກໍເມື່ອຍຄືກັນ ສ່ຳກັນກັບໄປຕັກຢູ່ນ້ຳຫ້ວຍຄືເກົ່າ. ເອົາລໍ້ນີ້ແຫຼະ. ເອົາລໍ້ນີ້ຍູ້ມາເນາະ. ໂດຍ. ໂດຍ ໂດຍ. ຊິໄປໄຮ່ບໍ່ບັດນີ້? ໂດຍ. ໄປຕໍ່. ໄປໄຮ່. ເມື່ອໄປແຕ່ເຊົ້າໄປຫາໜໍ່ໄມ້. ໂດຍ. ຍັງບໍ່ທັນກິນເຂົ້າຢູ່. ກິນເຂົ້າແລ້ວມາກິນຢູ່ນີ້ບໍ່ ກິນເຂົ້ານະ? ຫຼືວ່າເອົາມືກິນຢູ່ພຸ້ນ? ເວລາກໍກິນຢູ່ນີ້ກໍກິນຢູ່ນີ້ ເວລາກໍກິນຢູ່ເຮືອນເຂົາກໍກິນຢູ່ເຮືອນເຂົາ. ແນວນັ້ນ. ໂດຍ ໂດຍ ໂດຍ. ເວລາກໍມັນເມື່ອຍ ເຮັດໄຮ່ເຮັດ ໄປຫາໜໍ່ໄມ້ໜໍ່ໝອກ ເມື່ອຍ ບໍ່ໄດ້ໜຶ້ງເຂົ້າກໍກິນຢູ່ນີ້. ໂດຍ. ໄດ້ ໄດ້ເມື່ອຍ ຕະກະໄຕນະ. ອາດຊິໄດ້ໄປວຽກກໍບໍ່ໄດ້ໄປຊ້ຳບັດນີ້ເນາະ. ໂດຍ. ໄປເຮັດໄຮ່ນຳແມ່ຄືເກົ່າ. ໂດຍ. ດຽວນີ້ລະກໍອຶກອັກ. ໂດຍ. ຢູ່ເຮືອນກໍບໍ່ມີເງິນໃຊ້. ຕະຫຼາດເຊໂປນນີ້ກໍໄປຖາມແລ້ວເນາະ? ຖາມແລ້ວ. ຢູ່ຫວຽດຂ້ອຍຍັງຖາມເລີຍ. ຢູ່ຫວຽດກໍຖາມ. ໂດຍ. ສົມມຸດວ່າເພິ່ນໃຫ້ເງິນເດືອນປະມານລ້ານ 5 ຫຼືວ່າລ້ານ 8 2 ລ້ານນີ້ ເຈົ້າຢູ່ໄດ້ບໍ່? ຢູ່ໄດ້. ຢູ່ໄດ້ເນາະ. ໂດຍ. ສ່ຳໃດກໍຢູ່ໄດ້. ຢູ່ໄດ້. ແລ້ວມາໄດ້ເຮັດ ໄດ້ວຽກເຮັດແລ້ວລູກເອີຍ. ໄດ້ເງິນກໍພໍແລ້ວ. ນັ້ນແລ້ວກໍເຮັດ ທົນໄດ້. ໂດຍ. ຄັນແບບວ່າ ເພາະວ່າຂ້ອຍພັກຢູ່ແຖວວຽງໄຊ ຕິດກັບຕະຫຼາດເຊໂປນຢູ່ຫັ້ນນະ ບາງເທື່ອຊິລອງຖາມເບິ່ງໃຫ້ຫັ້ນນະ ຢ້ານວ່າເພິ່ນຮັບ. ຄັນເພິ່ນຮັບນີ້ໄປເນາະ. ໄປ. ໄປນີ້ກໍຕ້ອງ ໄປກັບກໍບໍ່ໄດ້ອີກແລ້ວເນາະ ຕ້ອງພັກຢູ່ພຸ້ນອີກແລ້ວພີ່ນ້ອງ. ໂດຍ. ນອນຢູ່ພຸ້ນເລີຍ. ໂດຍ. ລອງເບິ່ງເນາະ ໄປຖາມເບິດຊຸຮ້ານນະບໍ່? ໂດຍ. ງານແບບໃດທີ່ວ່າຖະໜັດແດ່ ຂາຍເຄື່ອງນີ້ບໍ່? ບໍ່ ຢູ່ວຽງຈັນນະ ໝູ່ຂ້ອຍໄປຫາ ເພິ່ນບອກໄດ້ແລ້ວວ່າ ງານນັ້ນນະ ແມ່ບ້ານ. ແມ່ບ້ານ. ໂດຍ ແມ່ບ້ານ ຊັກເຄື່ອງ ແລ້ວກໍຖູເຮືອນ ແລ້ວກໍລ້າງຖ້ວຍ ລ້າງ ແມ່ນຫຍັງ ເຮັດກິນແນວນັ້ນນະ. ໂດຍ ໂດຍ. ໄປສອງຄົນ ເຂົາຢາກໄດ້ນະ. ຂ້ອຍຢາກໄປ ຄ່າລົດຈ້າງຕໍ່ນະ ມັນໄກໂພດ ແມ່ໃຫ້ໄປ. ໂດຍ ໂດຍ. ເງິນເຈົ້າກໍຍັງບໍ່ມີນະ. ເງິນນະ ເງິນພາກກໍ ເງິນຈ້າງລົດໄປກໍຍັງບໍ່ມີອີກ. ບໍ່ມີແຫຼະເງິນ. ເພິ່ນພາກນຳເຈົ້າກໍເບິດແລ້ວ ຂ້ອຍຊື້ອັນຫຍັງອະ ຊື້ສະບູ ຊື້ແປ້ງນົວ ຊື້ອີຫຍັງກໍຢາກຊື້ນະນະ. ມັນຂາດໄປເບິດເນາະ. ໂດຍ. ເງິນທີ່ວ່າຂ້ອຍເອົາໃຫ້ມື້ນັ້ນ ຊື້ເກືອໄປ ຊື້ໝາກສະບູ ສະບູເບິດແລ້ວເນາະ. ໂດຍ ຊື້ ໄດ້ເງິນດ້າມ 3-4 ແສນພີ່ນ້ອງເອີຍ. ຍັງລ້ານກໍຍັງເບິດໄດ້. ໂດຍ ແມ່ນ ເນາະ ລ້ານ 2 ລ້ານກໍເບິດ. ເພາະວ່າເຮົາມັນຂາດຫຼາຍຢ່າງພີ່ນ້ອງເອີຍ ໃນເຮືອນໃນຊານເນາະ. ເວລາກໍແມ່ບໍ່ໄດ້ຫາໜໍ່ໄມ້ເຮັດກິນນະ ແມ່ຂ້ອຍໄປໄຮ່ ຂ້ອຍກໍຊື້ໝີ່ແດ່ ເບິດແຫຼະ. ໂດຍ ຕົ້ມປາແດ່ເນາະ. ຊື້ໃຫ້ນ້ອງກິນ. ໂດຍ. ຫຼາຍໆຄົນກິນຢູ່ເຮືອນນີ້ ເບິດແຫຼະ. ພໍສ່ຳໃດກໍເງິນສ່ຳນັ້ນນະ. ແມ່ນ. ຊື້ສະບູ ຊື້ອີຫຍັງກໍ ອີຫຍັງກໍຢາກຊື້ເນາະ. ແກງໜໍ່ໄມ້ນີ້ ແກງກິນເຂົ້າເຊົ້າຫຼືເຂົ້າທ່ຽງ? ແກງກໍຈະກິນມື້ນີ້ແຫຼະ. ກິນເຂົ້າເຊົ້າບໍ່ ຫຼືເຂົ້າທ່ຽງວະ? ເຂົ້າທ່ຽງນີ້ແຫຼະ. ເຂົ້າທ່ຽງ ເຂົ້າເຊົ້າກິນແລ້ວ. ກິນແລ້ວກໍ ແບ່ງໃຫ້ແມ່ ແມ່ເກັບໄວ້ໃຫ້. ໄຮ່ກວ້າງຢູ່ບໍ່ ໄຮ່ນະ? ພຸ້ນ ຍ່າງໄປພຸ້ນກໍຮອດແລ້ວ. ຢູ່ບ້ານຫ້ວຍ. ໝ່ອງ ໝ່ອງບ້ານຫ້ວຍນະ. ໄອ້ເຂົ້າໝ່ອງເຮືອນສາວເຮງເພິ່ນນີ້ບໍ່? ໂດຍ. ຍ່າງເຂົ້າສາວເຮງ. ເຮັດແຕ່ລະປີໄດ້ຈັກຊອບເຂົ້າໄຮ່ນະ? ບໍ່ໄດ້ຫຼາຍນະ ໄດ້ແຕ່ຫ້າຊອບນະ. ຫ້າຊອບ. ໂດຍ ຫ້າຊອບ ສີ່ຊອບ ກໍຊ່ຳນັ້ນແຫຼະ. ກິນບໍ່ພໍເດືອນຊ່ຳຕິ? ບໍ່ໄດ້ພໍດອກ. ໂດຍ. ປີນີ້ແລ້ວກໍເຮັດເບິດກິນນະ. ເຂົ້າກໍບໍ່ໄດ້ຫຼາຍນະ. ໂດຍ. ມີແຕ່ຊອບ ສີ່ຊອບມັນກໍພໍ ຫຼາຍຄົນກິນກໍເບິດ. ບໍ່ໄດ້ຊີ້ໃດ ຄັນຊີ້ກໍສົມມຸດວ່າຊີ້ເອົາເປັນເປົາເລີຍກໍເບິດເລີຍ. ເບິດເລີຍ. ໂດຍ. ມີແຕ່ຕຳເອົາ. ຕຳ. ຕຳນີ້ຊິກິນໄດ້ ມັນໄດ້ທຸກເມັດເນາະ. ໂດຍ. ໂດຍ ໂດຍ ນ້ຳກໍໄປຕັກໄກ ແມ່ນຢູ່ ເພິ່ນໃຫ້ໃຊ້ນ້ຳປະປາກໍໄກຄືເກົ່າເນາະ. ໂດຍ. ອອກ ແຕ່ວ່າກໍດີຢູ່ ຂຶ້ນໄປພຸ້ນບໍ່? ເອົາລໍ້ໄດ້ໄປຍູ້ເອົາເນາະ. ດີແລ້ວ ດີແລ້ວຊະເນາະ. ນ້ອງຂ້ອຍໄປຕັກ ລາວຢູ່ເຮືອນນະ ລາວຕັກ. ໂດຍ ໂດຍ. ໜຶ້ງເຂົ້າແດ່ ຕັກນ້ຳແດ່ ແລ້ວກໍຫົດຜັກແດ່. ໂດຍ. ມັນເປັນໄລຍະ. ຂ້ອຍໄປໃຫ້. ແຕ່ວ່ານ້ອງເຈົ້າເພິ່ນບໍ່ຢູ່ບໍ່ມື້ນີ້? ລາວໄປຫຼິ້ນ ໄປຫຼິ້ນ ຜູ້ໜຶ່ງໄປຮັບຈ້າງ. ຜູ້ເອື້ອຍນະ. ຜູ້ເອື້ອຍໄປຮັບຈ້າງ. ໂດຍ ຜູ້ຫຼ້າລະໄປຫຼິ້ນ. ໄປຫຼິ້ນ. ໂດຍ. ຍັງນ້ອຍຢູ່ເນາະ. ໂດຍ. ຍັງບໍ່ເປັນເຮັດວຽກ. ໃກ້ໆຂ້ອຍນະ ລາວບໍ່ມີເງິນໃຊ້ນະ. ລາວບໍ່ມີເງິນໃຊ້ລະໄປ. ໂດຍ. ໄປຍຳໄຮ່. ໂດຍ ໂດຍ ແບບເພິ່ນຈ້າງບໍ່? ໂດຍ ລາວຈ້າງ. ໂດຍ ໂດຍ. ສອງມື້ນີ້ແຫຼະ ລາວໄປນະ. ແຕ່ວ່າທາງນ້ອງເພິ່ນນະບໍ່ກ້າເຂົ້າກ້ອງພີ່ນ້ອງເອີຍ. ມາແຕ່ລະເທື່ອນີ້ແລ່ນປົບ ແລ່ນເຫາະ ແລ່ນຫອບຢູ່. ຢາກອາຍບໍ່ ຫຼືວ່າຈັ່ງໃດ? ລາວບໍ່ກ້າ. ລາວບໍ່ກ້າ. ລາວຢ້ານ. ຢ້ານຫຍັງ? ບໍ່ຮູ້ລາວ. ບອກເພິ່ນລະໂລດວ່າບໍ່ຢ້ານກໍຢ່າ. ໂດຍ ກໍບອກແລ້ວ. ຢ້ານເຮັດຫຍັງ ເພິ່ນມາຖ່າຍຊື່. ຄືຊິອາຍແຫຼະເນາະ. ໂດຍ. ເດັກນ້ອຍກຳລັງ ອາຍຸຈັກປີລະນ້ອງເຈົ້າ? ບໍ່ຮູ້. ບໍ່ຮູ້. ຖາມແມ່ຂ້ອຍກໍບໍ່ຮູ້ ຂ້ອຍ. ໂດຍ ໂດຍ. ອາຍຸຂ້ອຍກໍຍັງບໍ່ຮູ້. ບໍ່ຮູ້ຊ້ຳອາຍຸເຈົ້າຂອງກໍ. ເຈົ້າຂອງຕົວເອງກໍຍັງບໍ່ຮູ້. ໂດຍ ຄິດວ່າເຈົ້ານີ້ຢູ່ກັບແມ່ໃດ. ເຈົ້ານີ້ຢູ່ກັນແຕ່ກັບໄອ້ ຢູ່ກັບອ້າຍ. ຢູ່ກັບອ້າຍກັບນ້ອງເນາະ. ຢູ່ກັບອ້າຍກັບນ້ອງ. ທັງເບິດມີສີ່ຄົນບໍ່ນອນຢູ່ເຮືອນ? ຫ້າ. ຫ້າຄົນ. ອ້າຍຂ້ອຍກໍໄປນອນເຮືອນເພິ່ນນະ ນອນເຮືອນໝູ່. ນອນເຮືອນໝູ່. ສີ່ຄົນແລ້ວກໍນອນຢູ່ນີ້. ສີ່ຄົນນອນຢູ່ນີ້. ໂດຍ. ເຈົ້າມີນ້ອງສາມຄົນພຸ້ນບໍ່? ເຈົ້າມີນ້ອງຈັກຄົນນ້ອງ? ສາມ. ສາມ ແລ້ວມີ ສາມ ແລ້ວກໍອ້າຍ ສີ່ ສີ່ ສີ່ຄົນ. ໂດຍ ເອົາຜົວສອງຄົນ. ເອົາຜົວສອງ ໂອ້ ມີສີ່ ມີຫ້າພຸ້ນເດ້. ໂດຍ. ເອົາຜົວ ຍັງຫຼາຍ ເອົາຜົວແລ້ວສອງຄົນ. ໂດຍ. ໄດ້ຢູ່ນີ້ສາມ. ໂດຍ. ທັງເບິດຫ້າພຸ້ນເດ້ນ້ອງເຈົ້າ. ໂດຍ. ຫ້າ ຫົກ ຫ້າ ຫົກ ເຈັດ ທັງເບິດນີ້ ທັງແມ່ເຈົ້ານີ້ເພິ່ນມີລູກເຈັດຄົນເນາະ ແມ່ນບໍ່? ແມ່ນ. ເຈັດຄົນພີ່ນ້ອງເອີຍ. ແຕ່ອ້າຍເຈົ້າເພິ່ນບໍ່ໄດ້ມີເມຍບໍ່ຊະ? ບໍ່ມີ. ບໍ່ມີ. ໂດຍ. ເພິ່ນໄປໃສຊະດຽວນີ້? ຈັກລະ ບາງທີກໍລາວໄປແບກເຄື່ອງຢູ່ບ້ານຊາຍແດນ ແບກນ້ຳຕານ. ໂດຍ ໂດຍ. ໄປກັບໝູ່ ບາງຄົນກໍລາວຢູ່. ໂອ້ຍ ແສບຕາ. ເບິ່ງໄຟແສບ ໄຟຄວັນມານີ້ພີ່ນ້ອງ. ໂອ້ຍ ໄປຢູ່ເທິງ. ແສບຕາ ແສບຕາ. ໂອ້ ຢູ່ທາງນີ້ແຫຼະ. ແສບຄືກັນແຫຼະ. ແສບຄືກັນບໍ່ເຈົ້າກະ? ຄືວ່າບໍ່ມີອາການຫຍັງ ຂ້ອຍໂດດຢູ່ໄກໆກໍຍັງແສບ. ເນາະ ແສບຕາ. ກໍດຽວວ່າຢູ່ກັບແມ່ ຢູ່ກັບນ້ອງສາມຄົນ ແລ້ວກໍອ້າຍຜູ້ໜຶ່ງເນາະ. ບາງເທື່ອອ້າຍກໍໄປນອນຢູ່ເຮືອນໝູ່. ໂດ ມກັນກໍບໍ່ມີບ່ອນນອນ. ໂດຍ ຢ້ານມັນຫັກເດ້ນີ້ເນາະ. ນີ້ຄ້ຳມາຊື່ພີ່ນ້ອງເອີຍ. ບ່ອນນີ້ກໍນ້ອງຜູ້ໜຶ່ງນອນ ບ່ອນນີ້ກໍນ້ອງຜູ້ໜຶ່ງ ບ່ອນນີ້ກໍນອນຜູ້ໜຶ່ງ ບ່ອນນີ້ກໍນ້ອງຜູ້ໜຶ່ງ. ຂ້ອຍກໍຢູ່ນອນບ່ອນນີ້. ເຈົ້າຢູ່ແຈພຸ້ນ? ໂດຍ. ເວລາຝົນຕົກແລ້ວກໍຍ້າຍເອົາວ່າ. ໂດຍ ຮົ່ວໝົດແລ້ວເນາະ. ຮົ່ວເບິດ. ສວນໝາກພິກເພິ່ນເນາະ. ໂອ້ ໝາກພິກກໍເປັນໝາກໝົດແລ້ວເນາະ. ຫຼາຍເຕີບນະ. ໂດຍ ໂດຍ. ໝ່ອງອາບນ້ຳບໍ່ ໝ່ອງນີ້ນະ? ບໍ່ ບ່ອງ ໜໍ່ໄມ້ລາວຂາວຄັກອີ່ຫຼີພີ່ນ້ອງ. ມີຮອດເຫັດຂາວ ເຫັດຂາວກໍອອກແລ້ວເນາະ. ຂາວງາມເດ້ນີ້. ໂອ້ຍ ແມ່ຂ້ອຍໄປແຕ່ເຊົ້າ. ໄປ. ໂອເຄຊະເນາະ ດຽວຊິໄດ້ກັບປະເດີບັດນີ້ເດີ. ມື້ໜ້າມື້ໃນຊິມາຢ້ຽມມາຢາມໃໝ່ ຄັນມີຂ່າວດີແນວໃດກໍຊິມາແຈ້ງໃຫ້ຮູ້ເດີ. ໂດຍ ຢ້ານວ່າມີທັງຜູ້ຫຼັກຜູ້ໃຫຍ່ເພິ່ນຢາກຊົດຢາກຊ່ອຍທາງດ້ານໃດເນາະ ດຽວຊິເຂົ້າມາແຈ້ງໃຫ້ຮູ້. ບໍ່ໄດ້ໄປຊ້ຳວຽກງານກະເນາະ. ໂດຍ. ໂອ້ຍ ເອົາ ສູ້ໆ ຢູ່ໃນບ້ານເຮົານີ້ແຫຼະ. ທາງແມ່ບໍ່ຢາກໃຫ້ໄປ ຢູ່ວຽງ ຕະກີ້ວ່າຢູ່ສະຫວັນວ່າໄກແລ້ວ ບັດນີ້ຢູ່ວຽງບັດນີ້ເນາະ. ຢູ່ສະຫວັນກໍຍັງໄດ້ລະ ບັດຫົວໜ້າປ່ຽນໃຈລະ. ລາວປ່ຽນວ່າ ຈັກລາວວ່າເປັນໄຂ້ ເປັນຫຍັງ ລາວບອກໝູ່ຂ້ອຍ ໝູ່ຂ້ອຍກໍບອກຂ້ອຍອີກ. ໂດຍ. ບອກຕໍ່. ລະຢູ່ສະຫວັນກໍມັນບໍ່ໄດ້ໄກ ຂ້ອຍຢາກໄປ. ຄັນຢູ່ເຊໂປນມີນີ້ກໍຊິໄປເນາະ. ໄປ. ໂອເຄ ໂອເຄ ຂ້ອຍບາງເທື່ອຂ້ອຍພັກຢູ່ໃກ້ໆຫັ້ນ ຊິລອງຖາມເບິ່ງໃຫ້ເດີ. ໂດຍ. ງານຫຍັງກໍເອົາເນາະ. ເອົາ. ໂດຍ ໂດຍ ໂດຍ. ເອົາ ໂອເຄ ຈະກັບປະເດີບັດນີ້ເດີ. ໂດຍ ສະບາຍດີເດີ ມື້ໜ້າມື້ໃນຊິເຂົ້າມາຢ້ຽມມາຢາມໃໝ່. ໂດຍ. ໂອເຄຊະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ ທາງໝໍໄລກໍຊິໄດ້ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ເຂົ້າມາຢ້ຽມມາຢາມທາງສາວເພັດເພິ່ນ ພີ່ນ້ອງ ບໍ່ໄດ້ໄປຊ້ຳເນາະ. ທີແລກວ່າເພິ່ນຊິໄປເຮັດວຽກ ບັດນີ້ບັດຢູ່ວຽງ ຜູ້ແຮງໄກ ແມ່ແຮງບໍ່ໃຫ້ໄປ ບາດນີ້ພີ່ນ້ອງ ສ່ຳກັນກັບລົງກຸງເທບເນາະ. ໂອເຄຊະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ກໍລ່ຳລາແດ່ເດີເນາະ. ສຳບາຍດີເດີ ພົບເຈີກັນໃນຄລິບໜ້າເນາະ.